ສະບາຍດີທຸກຄົນ, ມື້ນີ້ກໍມາພົບກັນອີກແລ້ວ. ມື້ນີ້ຈະມາເບິ່ງວິທີຖະໜອມອາຫານຂອງຢູ່ເຮືອນເນາະ. ອັນນີ້ກໍໄດ້ກະດູກໝູ, ຊີ້ນໝູ ແລ້ວກະຕັບ. ໂຕນີ້ໄດ້ມາຈາກເຈົ້າປະຈຳ ເພິ່ນມາສົ່ງໃຫ້ຢູ່ເຮືອນ. ກ່ອນອື່ນໝົດເຮົາກໍຕ້ອງລ້າງທຳຄວາມສະອາດກ່ອນເນາະ, ສິ່ງສົກກະປົກຕ່າງໆ ເພື່ອທີ່ວ່າເຮົາຈະໄດ້ເກັບຮັກສາມັນໄວ້ໄດ້ດົນຫັ້ນນະ. ຖ້າວ່າເຮົາບໍ່ທຳຄວາມສະອາດກ່ອນ ເຮົາກໍບໍ່ຮູ້ວ່າມັນປົນເປື້ອນອີ່ຫຍັງມາແດ່ຫັ້ນນະ ກັບສິ່ງເສດເຫຼືອຕ່າງໆ ໃຫ້ມັນອອກໄປ. ຊີ້ນໝູຂອງເຮົາລ້າງລຽບຮ້ອຍແລ້ວ ກໍມາລ້າງກະດູກ. ກະດູກກໍລ້າງວິທີດຽວກັນເນາະ, ກໍລ້າງໃຫ້ມັນສະເດັດນ້ຳແຫຼະພວກເຈົ້າ. ຖ້າວ່າໃຜມີແບບ ອັນກະດາດຊັບຫັ້ນນະ, ກະດາດຊັບ ຫຼືວ່າອັນແພນະ ຊັບໃຫ້ມັນແຫ້ງກ່ອນກໍຍິ່ງດີເນາະ, ເພື່ອວ່າເວລາເຮົາເກັບຮັກສາແລ້ວ ນ້ຳມັນຈະບໍ່ຊຶມອອກ ກ່ອນທີ່ມັນແບບ ຄືຢູ່ເຮືອນໄປໃສ່ຊ່ອງແຂງໄວ້ ກ່ອນທີ່ມັນຈະແຂງຫັ້ນນະ, ຢ້ານມັນແບບ ມັນມີນ້ຳອອກມາໂຕນີ້ຫາ. ຖ້າວ່າຊັບໃຫ້ນ້ຳມັນສະເດັດ ຫຼືວ່າປະໃຫ້ມັນສະເດັດນ້ຳກ່ອນກໍໄດ້, ໂຕນີ້ກໍຍິ່ງດີເນາະ. ເວລາເຮົາຫໍ່ຢູ່ເຮືອນນີ້ກໍໃຊ້ວິທີຫໍ່ ມັນຈັ່ງແບບເກັບໄວ້ໄດ້ດົນຫັ້ນນະ. ກໍມາລ້າງ, ຫຼັງຈາກລ້າງຊີ້ນກະດູກແລ້ວ ກໍມາລ້າງຕັບຕໍ່ເນາະ. ແຕ່ວ່າມື້ນີ້ຈະບໍ່ໄດ້ແບບເອົາຕັບຫາມາແບບ ມາເຮັດນຳເນາະ, ເພາະວ່າຕັບໂຕນີ້ຈະໄດ້ກິນມື້ນີ້ເລີຍ. ໃຫຍ່ຢູ່ ແຕ່ວ່າພະຍາຍາມກິນໃຫ້ໝົດ. ເອົາຂຽງທີ່ເຮົາຈະໃຊ້ເນາະ ຊອຍຊີ້ນເຮົາ ມາທຳຄວາມສະອາດ ມາລ້າງທຳຄວາມສະອາດເຊັດໃຫ້ແຫ້ງ. ຕໍ່ຈາກນັ້ນກະມາແຍກຊິ້ນສ່ວນເລີຍ. ບາດນີ້ເອົານ້ຳມັນເນາະອອກ ຫຼືວ່າເອົາອອກສ່ຳເຮົາແບບ ອັນຫຍັງເຂົາຮ້ອງວ່າ ສ່ຳເຮົາຕ້ອງການນັ້ນແຫຼະໄປ. ຄືໂຕນີ້ມັນກະຫຼາຍ ເຮົາກໍເລີຍເອົາອອກ ເພື່ອຈະແຍກໄວ້ເຮັດໂຕອື່ນເນາະ. ຕັດຊິ້ນສ່ວນຕາມຄວາມເໝາະສົມຂອງຄອບຄົວເຮົາແຫຼະ ວ່າເຮົາກະວ່າຢູ່ເຮືອນເຮົາອະ ກິນສ່ຳໃດຕໍ່ຄາບ ຫຼືວ່າຕໍ່ຄັ້ງທີ່ເຮົາຈະປຸງອາຫານເນາະ. ຢູ່ເຮືອນກໍແຍກໄວ້ ແລ້ວກໍຕັດສ່ຳ ຢູ່ເຮືອນເຮົາຈະກິນຕໍ່ຄາບ ຕໍ່ຄາບ ສ່ຳນີ້ ສ່ຳນີ້ ກໍແຍກໄວ້ຕາມທີ່ເຮົາກະຫັ້ນແຫຼະເນາະ. ຫຼັງຈາກນັ້ນເຮົາກໍມາ ຊີ້ນທີ່ເຮົາໄດ້ມາ ເຮົາກໍຈະມາຫໍ່ຟິມຖະໜອມອາຫານແບບນີ້. ບາງຄອບຄົວຖ້າເຮົາວ່າເຂົາເຈົ້າມີແບບ ອັນຖົງຖະໜອມອາຫານ ຖົງແບບໃສ່ຊິບລັອກກໍໄດ້ເນາະ, ໂຕນັ້ນກໍດີ. ອັນນີ້ຢູ່ເຮືອນຈະບໍ່ໄດ້ໃສ່ຊິບລັອກ ແຕ່ວ່າຈະໃສ່ຟິມຖະໜອມອາຫານແບບນີ້ຫໍ່ໄວ້ເນາະ. ທັງໝົດທີ່ເຮົາໄດ້ມາ ແມ່ນເຮົາຈະເຮັດແບບນີ້ທຸກໆຄັ້ງເລີຍ ຢູ່ເຮືອນນະ ກໍຈະຫໍ່ໄວ້. ກະດູກ ຊີ້ນ ຫຼືວ່າເນື້ອສັດອີ່ຫຍັງຕ່າງໆ ເຮົາກໍຈະແຍກໄວ້ແບບນີ້ເນາະ ເພື່ອເວລາເຮົາມາໃຊ້ ມັນງ່າຍເນາະໃນການໃຊ້. ສອງມາແລ້ວແມ່ນເຮັດໃຫ້ອາຫານເຮົາມັນບໍ່ເສຍງ່າຍ. ຖ້າວ່າໃຜໆເຄີຍເຮັດແບບນີ້ ເຮັດແລ້ວຈະຕິດໃຈເລີຍ. ເຮົາຈະກະວ່າແຕ່ລະມື້ນະ ເຮົາຈະກິນປະມານສ່ຳໃດໄດ້ ແລ້ວກະສາມາດຫຼຸດຜ່ອນຄ່າໃຊ້ຈ່າຍພາຍໃນຄອບຄົວເຮົາໄດ້ ເພາະວ່າເຮົາຈະສາມາດກະວ່າເຮົາຈະກິນແຕ່ລະມື້ ແຕ່ລະມື້ນະ ເຮົາຈະກິນປະລິມານເທົ່າໃດ ແລ້ວກະຈະເບິ່ງວ່າລາຍຈ່າຍຂອງເຮົາທີ່ເຮົາຊື້ພວກວັດຖຸດິບມື້ນີ້ສາມາດກຸ້ມໄດ້ເຫິງປານໃດຫັ້ນນະ. ໂຕນີ້ເນາະ ແຕ່ວ່າໂຕນີ້ຈະບໍ່ໄດ້ແບບ ຈະບໍ່ໄດ້ເຮັດຕັບເນາະ ຄືເວົ້າ ເພາະຈະກິນເລີຍ ກໍຈະຫໍ່ໃຫ້ມັນຮຽບຮ້ອຍເນາະ ເພື່ອບໍ່ໃຫ້ອາກາດເຂົ້າ. ທີ່ເຮົາໄດ້ມາກໍແບບນີ້ ທັງຊີ້ນເນາະ ທັງກະດູກ ເອົາເຂົ້າຕູ້ເຢັນເລີຍ. ບັດນີ້ ໂຕນີ້ເປັນໂຕເກົ່າ ແຍກໂຕເກົ່າອອກເນາະ ໂຕເກົ່າກ່ອນ ເອົາໄວ້ຕາມຫຼັງ ເອົາໂຕໃໝ່ໃສ່ ແຍກກະດູກກັບຊີ້ນ ຊັ້ນຂອງກະດູກ ກະນ້ຳມັນໝູ ຊັ້ນເທິງກໍຈະເປັນຊີ້ນເນາະ. ເຮົາເອົາຊີ້ນໂຕໃໝ່ອະໃສ່ຊັ້ນລຸ່ມກ່ອນ ໃສ່ໄວ້ ແລະ ຫຼັງຈາກນັ້ນກໍເອົາໂຕເກົ່າປະໄວ້ເທິງ ຫຼືວ່າແຍກອີກ ເພື່ອໃຫ້ເຫັນຊັດເຈນເນາະ ກັບສະດວກເນາະ ໃນເວລາທີ່ເຮົາໃສ່. ອຸນຫະພູມນີ້ກະ 5 ອົງສາເນາະ ໃນຕູ້ເຢັນທີ່ຕັ້ງໄວ້. ສຳລັບໃຜທີ່ສົນໃຈກະຄືລອງໄປເຮັດເບິ່ງເນາະ. ສຳລັບມື້ນີ້ກະຂໍກ່າວຄຳວ່າ ຂອບໃຈຫຼາຍໆທີ່ເຂົ້າມາຮັບຊົມຮັບຟັງເນາະ. ບາຍບາຍ.